ສະບາຍດີ, ພວກເຮົາແມ່ນສູນສະຫວັດດີການສຳລັບຄົນພິການແບບຄົບວົງຈອນຂອງເຊອູນ. ໃນວັນທີ 17 ເດືອນ 12 ປີ 1982 ສູນສະຫວັດດີການຄົນພິການເຊອູນໄດ້ເປີດຢ່າງເປັນທາງການແລ້ວ. ມື້ນີ້ຍັງເປັນມື້ທີ່ປະຫວັດສາດຂອງສູນສະຫວັດດີການສຳລັບຄົນພິການແບບຄົບວົງຈອນໃນປະເທດເຮົາໄດ້ເລີ່ມຕົ້ນຂຶ້ນອີກດ້ວຍ. ສູນສະຫວັດດີການທີ່ກໍ່ຕັ້ງໂດຍນະຄອນເຊອູນ ແລະ ບໍລິຫານໂດຍມູນນິທິພຣູມ, ພວກເຮົາເຮັດວຽກເພື່ອສ້າງໃຫ້ເປັນສັງຄົມທີ່ທຸກຄົນສາມາດຢູ່ຮ່ວມກັນໄດ້ຢ່າງມີຄຸນຄ່າ ໂດຍບໍ່ມີການແບ່ງແຍກຄວາມເປັນພິການຫຼືບໍ່. ສູນສະຫວັດດີການນີ້ໄດ້ມຸ່ງໝັ້ນໃນພາລະກິດທີ່ວ່າ ໃຫ້ຄົນພິການໄດ້ມີຊີວິດແບບປົກກະຕິທົ່ວໄປຢ່າງແທ້ຈິງ. ວິໄສທັດຂອງພວກເຮົາແມ່ນ ເປັນສູນສະຫວັດດີການທີ່ປະຕິບັດ ແລະ ສະໜັບສະໜູນສະຫວັດດີການສຳລັບຄົນພິການໃນແບບຕົ້ນສະບັບຂອງເຊອູນ. ໂດຍພື້ນຖານຂອງຄວາມຮັບຜິດຊອບໃນຖານະເປັນໜ່ວຍງານຂອງເມືອງ, ພວກເຮົາໃຫ້ຄວາມສຳຄັນຕໍ່ຊີວິດ ແລະ ຄວາມຕ້ອງການຂອງແຕ່ລະບຸກຄົນເປັນຫົວໃຈຫຼັກສຳຄັນ ແລະ ໃຫ້ການສະໜັບສະໜູນ ແລະ ການບໍລິການຢ່າງຫຼາກຫຼາຍ. ເລີ່ມຕົ້ນຈາກເດັກນ້ອຍຈົນເຖິງຜູ້ສູງອາຍຸ, ພວກເຮົາໄດ້ສະໜອງການບໍລິການຟື້ນຟູສະຖຽນລະພາບແບບຄົບວົງຈອນ ຕາມທຸກຊ່ວງຂອງໄລຍະຊີວິດ ຜ່ານແຜນສະໜັບສະໜູນສ່ວນບຸກຄົນທີ່ຖືກພັດທະນາ ດ້ວຍການມີສ່ວນຮ່ວມຂອງຜູ້ຊ່ຽວຊານ, ພວກເຮົາມອບການບໍລິການທີ່ເໝາະສົມໃຫ້ແກ່ຄົນພິການ ແລະ ຄອບຄົວຂອງພວກເຂົາ ໂດຍການສະໜອງການບໍລິການທາງດ້ານກາຍະພາບບຳບັດ, ບຳບັດດ້ວຍກິດຈະກຳວິຊາຊີບ, ບຳບັດດ້ວຍຮູບແບບການຝຶກພາສາການປາກເວົ້າ, ບຳບັດແບບໃນນ້ຳ, ພວກເຮົາຍັງໃຫ້ຄຳປຶກສາກ່ຽວກັບການຟື້ນຟູສະມັດຖະພາບອີກດ້ວຍ. ພວກເຮົາມຸ່ງໝັ້ນຊ່ວຍສະໜັບສະໜູນໃຫ້ສາມາດຟື້ນຟູຄວາມເປັນໄປໄດ້ໃນການໃຊ້ຊີວິດປະຈຳວັນ ແລະ ສາມາດດຳເນີນຊີວິດທີ່ດີຂຶ້ນຕໍ່ໄປໃນສັງຄົມ. ນັ້ນແມ່ນພາລະບົດບາດຂອງພວກເຮົາ. ຜ່ານການຕີກອບໃນຮົ່ມ, ການອອກກຳລັງກາຍໃນນ້ຳ ແລະ ການຟື້ນຟູບຳບັດໃນນ້ຳ ແລະ ອື່ນໆ, ພວກເຮົາໄດ້ມີການຈັດກິດຈະກຳເພື່ອສຸຂະພາບສຳລັບຜູ້ພິການ. ນອກຈາກນີ້, ຍັງມີກິດຈະກຳວັດທະນະທຳຍາມວ່າງ ແລະ ກິດຈະກຳລົງມືເຮັດຈິງອີກດ້ວຍ ໃນທຸກໆມື້, ເຕັມໄປດ້ວຍຄວາມມີຊີວິດຊີວາ ແລະ ຄວາມໝາຍຍິ່ງຂຶ້ນ. ຫຼັກສູດກິດຈະກຳກາງເວັນສຳລັບຜູ້ໃຫຍ່ທີ່ມີພັດທະນາການຜິດປົກກະຕິ, ກິດຈະກຳຫຼັງເລີກຮຽນສຳລັບເຍົາວະຊົນ ແລະ ໂຄງການສະໜັບສະໜູນກິດຈະກຳວ່າງ ເຮັດໃຫ້ມື້ໜຶ່ງຂອງຜູ້ພິການມີຄຸນຄ່າຫຼາຍຂຶ້ນ. ຄວາມສຸກຂອງຄອບຄົວກໍສຳຄັນ. ຫຼັກສູດການໃຫ້ຄຳປຶກສາຄອບຄົວ, ການອົບຮົມຜູ້ປົກຄອງ ແລະ ຫຼັກສູດສຸດສັບດາ, ລວມເຖິງການສະໜັບສະໜູນເພື່ອການພັກຜ່ອນອີກດ້ວຍ. ພວກເຮົາຈັດສັນເວລາໃຫ້ຄອບຄົວຂອງຜູ້ພິການໄດ້ພັກຜ່ອນຮ່ວມກັນ. ເລີ່ມຈາກການປະເມີນອາຊີບ ໄປຈົນເຖິງການຝຶກອົບຮົມອາຊີບສ່ວນບຸກຄົນ, ລວມເຖິງການຈັດຫາງານ ແລະ ຊ່ວຍເຫຼືອການປັບໂຕໃນວິຊາຊີບ. ພວກເຮົາຊ່ວຍຄົ້ນພົບສັກກະຍະພາບຂອງຜູ້ພິການ. ພວກເຮົາເປີດເສັ້ນທາງສູ່ການເພິ່ງພາຕົນເອງຮ່ວມກັນ. ພ້ອມກັບການຈັດການກໍລະນີສຳລັບຜູ້ພິການທີ່ອາໄສຢູ່ໃນຄອບຄົວ, ການໃຫ້ຄຳປຶກສາດ້ານການປົກປ້ອງສິດສຳລັບຜູ້ພິການດ້ານພັດທະນາການ ແລະ ຄອບຄົວທີ່ປະສົບກັບບັນຫາຈາກການເລືອກປະຕິບັດ ຫຼື ການລະເມີດສິດ ແລະ ດຳເນີນການສຶກສາສິດທິມະນຸດ. ພວກເຮົາສ້າງໂອກາດໃນການເຂົ້າໃຈ ແລະ ການເຊື່ອມໂຍງກັນ ຜ່ານການສຶກສາຕະຫຼອດຊີວິດແບບເປີດ ທີ່ຜູ້ພິການ ແລະ ຄົນໃນຊຸມຊົນຮ່ວມກັນ, ການສະໜັບສະໜູນຊີວິດປະຈຳວັນ ແລະ ເຄືອຂ່າຍຟື້ນຟູທີ່ມີຊຸມຊົນເປັນສູນກາງ, ການປົກປ້ອງພົນລະເມືອງ ແລະ ແຄມເປນສ້າງຄວາມເຂົ້າໃຈກ່ຽວກັບຄົນພິການ, ລວມທັງກຸ່ມນ້ອຍໆທີ່ອີງໃສ່ຊຸມຊົນ. ສູນກຳລັງສ້າງຊຸມຊົນທີ່ຢູ່ຮ່ວມກັນຢ່າງອົບອຸ່ນ. ເພື່ອພັດທະນາການບໍລິການບຳບັດຟື້ນຟູໃນເກົາຫຼີ, ພວກເຮົາຈັດໂຄງການຝຶກອົບຮົມວິຊາຊີບປະຈຳປີ ໃນສາຂາການປິ່ນປົວການຮັບຮູ້ທາງປະສາດ, ການບຳບັດໃນນ້ຳ ແລະ ການສຶກສາອົບຮົມຜູ້ປົກຄອງ. ຍຸກສະໄໝກຳລັງປ່ຽນແປງໄປຢ່າງໄວ. ສູນສະຫວັດດີການຄົນພິການນະຄອນຊາວອູນ ໄດ້ກ້າວໄປພ້ອມໆກັນ, ໃຫ້ບໍລິການຟື້ນຟູດ້ວຍຫຸ່ນຍົນຊ່ວຍເດີນ ແລະ ການຝຶກອົບຮົມພັດທະນາອັດສະລິຍະ, ພະຍາຍາມເຊື່ອມໂຍງ AI ເຂົ້າກັບບໍລິການ ແລະ ໃຊ້ AI ໃນການປະຊາສຳພັນ. ສູນອຸປະກອນຊ່ວຍເຫຼືອນະຄອນໂຊອູນ ຝ່າຍຕາເວັນຕົກສຽງໃຕ້ ແລະ ໂຮງງານປົກປ້ອງພານິດ ດຳເນີນໂດຍມູນລະນິທິພູມ, ສູນອຸປະກອນເຕັກໂນໂລຢີຊ່ວຍເຫຼືອນະຄອນໂຊອູນ ຝ່າຍຕາເວັນຕົກສຽງໃຕ້ ເຮັດການສຳຫຼວດອຸປະກອນທີ່ຈຳເປັນສຳລັບຜູ້ພິການ, ມີການໃຫ້ຂໍ້ມູນ ພ້ອມກັບການໃຫ້ຢືມ ແລະ ການສະໜັບສະໜູນ. ສະຖານປະກອບການປົກປ້ອງພານິດ ສຳລັບຜູ້ພິການຮ້າຍແຮງທີ່ຫາວຽກເຮັດຍາກ, ຈັດຫາວຽກງານທີ່ໝັ້ນຄົງ ແລະ ໃຫ້ໂອກາດປະສົບການສັງຄົມ. ຂະໜົມປັງ ແລະ ຄຸກກີ້ຂອງພານິດ ເປັນເລື່ອງອື່ນທີ່ອົບຂຶ້ນດ້ວຍຄວາມໃສ່ໃຈ ແລະ ຄວາມຫວັງ. ສູນສະຫວັດດີການຄົນພິການນະຄອນໂຊ ຜ່ານການບໍລິການທີ່ອົບອຸ່ນໂດຍເອົາຄົນເປັນສູນກາງ. ພວກເຮົາຈະເດີນຄຽງຂ້າງກັບຊຸມຊົນ. ພວກເຮົາຈະຮ່ວມກັນສ້າງວັນພຶ່ງນີ້ທີ່ດີກວ່າເດີມໃຫ້ແກ່ຄົນພິການ. ສູນສະຫວັດດີການທີ່ເຮັດໃຫ້ຊີວິດເປັນປົກກະຕິໄດ້ແທ້. ພວກເຮົາແມ່ນສູນສະຫວັດດີການນະຄອນໂຊ. ຂອບໃຈ.